ງາມ ມີສະເໜ່ ແຖມໂສດອີກ ພີ່ນ້ອງເອີຍ ຄ່າດອງກໍບໍ່ແພງອີກ ແຖມວ່າຫຼຸດໃຫ້ອີກ ຫຼຸດໃຫ້ອີກ 10 ລ້ານ ເພິ່ນວ່າ ຈາກ 30 ລ້ານ ເຫຼືອຢູ່ 10 ລ້ານກີບ ເຫຼືອຢູ່ 20 ລ້ານກີບ ເອີຍ ແມ່ນ ໆ ປະມານເທົ່າໃດ ປະມານ 30,000 ບາດ ທີ່ວ່າຢູ່ທີ່ເຮືອນຄົວເພິ່ນ ກໍເຮືອນຄົວກໍແມ່ນ ແລ້ວກໍບ່ອນເພິ່ນນອນກໍແມ່ນເນາະ ນ້ອງວ່າເນາະ ຈະນອນຢູ່ໃນຫ້ອງເນາະ ແລະບ່ອນນີ້ບ່ອນແມ່ ແມ່ນບໍ່? ງາມ ຖືວ່າຜ່ານກົດຂອງອັນປະເທດໄທແລ້ວ ຄັນວ່າປະເທດໄທກໍແບບບ່າວໄທຢາກເອົາກໍໄດ້ແລ້ວ ແມ່ນໆ ແບບເຮັດ ເອີ້ນເຮັດທະບຽນສົມລົດໄດ້ເດ້ເນາະ ແມ່ນ ຖືກກົດໝາຍໄປຊະ ເພາະວ່ານ້ອງວ່າອາຍຸ 18 ປີລະ ອີ່ຫຼີບໍ່? ເອີຍ ບ່າວໄທເນາະ ບ່າວໄທຊິເອົານະ ຈັກບໍ່ຮູ້ວ່າໂສດຫຼືວ່າຈັ່ງໃດ ໂສດບໍ່ຫຼືວ່າຈັ່ງໃດ? ໂສດ ໂສດແທ້ ຍັງໂສດຢູ່ ແທ້ ຖ້າ 100% ນີ້ໃຫ້ເທົ່າໃດ? ໃຫ້ 10 10 ໂອ້ ສະແດງວ່າ ຂາດໄປຕັ້ງ 90% ພຸ້ນ ສະແດງວ່າບໍ່ໂສດປານໃດຫວາ? ຊິເຊື່ອໄດ້ບໍ່ເນາະ? ບໍ່ແມ່ນວ່ານ້ອງເຂົ້າໃຈຜິດຕິ ຄວາມໝາຍນ້ອງຈຶ່ງຕອບນີ້ ນ້ອງວ່າໂສດ ຄວາມໂສດຈັກເປີເຊັນ? ເອົາ ໂສດ 100% 100% 100% 100% ເນາະ ຖ້າວ່າເຕັມ 100 ກໍໃຫ້ 100.